ຕຸດ ນີ້ອີງໃສ່ຕຽງກໍໄດ້. ເດ້ ປະຢູ່ຫ້ອງບ່ອນນັ້ນ. ຢູ່ນີ້ບໍ່? ໄປ ນັກສາວເອີ້ນລູກ. ມີບ່ອນຈັບຢູ່ບໍ່? ຈັບຢູ່ລຸ່ມນີ້ ເປັນຫຍັງ? ເອີ ມຶງ ໄດ້ບໍ່? ເອົາໄປ. ແນວນັ້ນບໍ່? ເອີ ແນວນີ້ກໍໄດ້. ຫາແນວມາຮອງບັດນີ້. ໄປພີ່ນ້ອງເດີ ກິນເຂົ້າເດີພີ່ນ້ອງເອີຍ. ມາເດີ. ເອົາປານິນນຳເດີ. ຮະ ມາເດີພີ່ນ້ອງເອີຍ ກິນເຂົ້າ ຕັ້ງກ້ອງກ່ອນໜ້ອຍໜຶ່ງ. ດົນແລ້ວບໍ່ໄດ້ມາກິນເຂົ້າກິນນ້ຳທີ່ບ້ານນ້ອງບອງພີ່ນ້ອງເອີຍ. ບ່າວຕູນລ້າງມືຮຽບຮ້ອຍແລ້ວ ລ້າງຢູ່ຫ້ອງນ້ຳກິນນີ້. ຄືຕັ້ງກ້ອງຢູ່ນັ້ນ? ຮະ? ອີຫຍັງ? ຄືບໍ່ຕັ້ງຢູ່ນີ້? ນີ້ມັນເປັນຫຍັງ? ດຽວຊິມາເອົານ້ຳກິນຢູ່. ເອົາ ຫຍັບນະ ຫາແລ້ວ ຫຍັບ ຫຍັບ ຫຍັບ. ໂອເຄ ພີ່ນ້ອງເນາະ ມາຕໍ່ຈາກກັນຄລິບຂອງບ່າວຝົນ ພີ່ນ້ອງເອີຍ. ກະມື້ນີ້ບ່າວຕູນກະໄດ້ໄປຊື້ທັງທໍ່ ຊື້ນີ້ແຫຼະ ວ່າມັນຊິແລ່ນ ວ່າຊິມາແລ່ນສາຍທໍ່ນ້ຳໃຫ້ນ້ອງບອງເພິ່ນ ພີ່ນ້ອງເອີຍ. ຊິມານີ້ແຫຼະ ເອີຍ ຊິແລ່ນທໍ່ ຊິແລ່ນນ້ຳໃສ່ຕູ້ຊັກຜ້າ ແລ້ວກະມາເບິ່ງວ່າຊິວາງຢູ່ໃສ ພີ່ນ້ອງເນາະ. ເອົາ ກ່ອນຊິໄປຫານ້ອງບອງ ເອົາ ມືດ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ກະບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ພີ່ນ້ອງ ໄປ. ຕອນນີ້ບ່າວຕູນກະນີ້ແຫຼະ ຢູ່ບ້ານນ້ອງບອງຄືເກົ່າ ພີ່ນ້ອງ ມານີ້ແຫຼະ ຕໍ່ຈາກຄລິບຂອງບ່າວຝົນເພິ່ນ. ສະບາຍດີເດີນ້ອງບອງເດີ. ເນາະ ສະບາຍດີເດີ. ໂດຍ ໜ້າສົດໜ້າໃສແທ້ບາດນີ້ ຫາຍເຊົາຫາຍເມື່ອຍແລ້ວບໍ່? ໂດຍ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ພໍ່ແມ່ເດ້? ໄປນາ. ນ້ອງວັນສີ? ໄປນາ. ໃຜແດ່ຢູ່ເຮືອນ? ໃຜແດ່ຢູ່ເຮືອນ? ມີແຕ່ວ່ານ້ອງກັບເອື້ອຍ. ນ້ອງກັບເອື້ອຍ. ໂດຍ. ເທີ ພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍ ກະບ່າວຕູນກະຊິຖາມນ້ອງບອງວ່າຊິວາງຢູ່ໃສຫັ້ນນະ ຊິເອົາຢູ່ຫັ້ນເລີຍບໍ່ ສຳລັບຫ້ອງນ້ຳຫັ້ນນະ ເອີ ສຳລັບຕູ້ຊັກຜ້າ. ນ້ອງເພິ່ນຊິວ່າຈັ່ງໃດ ເວົ້າເລື່ອງຄວາມມັກຂອງນ້ອງນະ ນ້ອງມັກຢູ່ໃສ? ຊິວາງຢູ່ໃສຕູ້ຊັກຜ້າ? ວາງຢູ່ນີ້. ໃສວ່າວາງຢູ່ຫັ້ນ ມັກຢູ່ຫັ້ນ? ຢ້ານມັນບໍ່ປອດໄພ. ເອີຍ ວາງຢູ່ນີ້ເນາະ. ໂດຍ. ໂອເຄ ພີ່ນ້ອງເອີຍ ກະຄັນຊັ້ນກະ ເອົາ ຫານ້ອງຈັບກ້ອງໃຫ້ອ້າຍແດ່ ເພາະວ່າຫຍັງ ພີ່ນ້ອງເອີຍ FC ຫຼາຍໆ ຕອນແລກນ້ອງບອງນີ້ວ່າມັກຢູ່ໃນເນາະ. ໂດຍ. ນ້ອງບອງວ່າມັກຢູ່ໃນ ຖ້າຜູ້ໃດໄດ້ເບິ່ງຄລິບຂອງບ່າວຝົນຫຍັງ ເພິ່ນໄດ້ ບ່າວຕູນກະສະແດງຄຳເຫັນຢູ່ຫັ້ນ ປະມານນັ້ນປະມານນີ້. ເພາະວ່າຫຍັງ ເພາະວ່າສຳລັບບ່າວຕູນນີ້ບໍ່ຂັດນ້ອງດອກ ນ້ອງວ່າມັກຢູ່ໃສກະວ່າຢູ່ຫັ້ນ ແຕ່ວ່າຄຳນຶງເຖິງຄວາມປອດໄພ ຄັນຢູ່ໃນມັນຈະສ່ຽງ ຄວາມສ່ຽງມັນສູງ ຄວາມສ່ຽງມັນສູງ ເພາະວ່າຕູ້ຊັກຜ້າເດ້ ເຮົາຕ້ອງໃຊ້ໄຟຟ້າ. ມັນປຽກຕະຫຼອດ. ແມ່ນ ມັນປຽກຕະຫຼອດເລີຍຢູ່ຫັ້ນ ມັນປຽກຕະຫຼອດ ແລ້ວກະຢ້ານວ່າມັນຊິ ຄວາມປອດໄພມັນຊິບໍ່ມີ. ແລ້ວກະມາອີງໃສ່ຄອມເມັນ FC ຫຼາຍໆຄົນມາເມັນວ່າ ບໍ່ໃຫ້ໃສ່ໃນຫ້ອງນ້ຳເດີ ຕູ້ຊັກຜ້າ ເພາະວ່າມັນປຽກ ໃຫ້ໃສ່ຢູ່ນອກ ເພິ່ນວ່າ ໃຫ້ມາໃສ່ຢູ່ນອກເອົາ ຢູ່ນອກຢູ່ໃສກໍໄດ້ ທີ່ມັນແຫ້ງໆແດ່ ເພິ່ນວ່າ ໃຫ້ມັນຖືກນ້ຳແດ່ຈັກໜ່ອຍ. ກະພໍດີບ່າວຕູນກໍເລີຍ ໂອເຄ ຄັນຊັ້ນກະຕັດສິນໃຈໄປຊື້ທໍ່ ພີ່ນ້ອງເອີຍ ແຕ່ບໍ່ຮູ້ວ່າພໍຫຼືບໍ່ ຢ້ານຂໍ້ຕໍ່ນັ້ນແຫຼະຊິບໍ່ພໍ ຂໍ້ຕໍ່ຂອງທໍ່. ຢູ່ນີ້ເນາະ. ໂດຍ. ເບິ່ງ ພີ່ນ້ອງ ມາເບິ່ງຕົວນີ້ກ່ອນ. ນີ້ ມັນກໍແມ່ນເລີຍ ປຽກກັນຢູ່ນີ້ ປຽກກັນ ເພາະວ່າອາບນ້ຳຕະຫຼອດເນາະ ບ່າວຝົນ. ໂດຍ. ນີ້ ອາບນ້ຳຕະຫຼອດມັນກໍປຽກ ປຽກ ພໍດີເຮົາກໍຕ້ອງແລ່ນສາຍໄຟ ປຶບໆໆໆ ຖືກໄຟຖືກຫຍັງ ຢ້ານວ່າມີສາຍມັນຮົ່ວຫຍັງຫັ້ນນະ. ໜູມາກັດມາ ໜູມາກັດມາຫຍັງຫັ້ນນະ. ຄັນຢູ່ນອກນີ້ ຢູ່ນອກນີ້ ຄັນເວົ້າເລື່ອງ ຕົວຢ່າງວ່າ ເວົ້າເລື່ອງຄຸມແບບຈຸດເສຍເນາະ ຈຸດອ່ອນຈຸດເສຍນະ ເວົ້າເລື່ອງຢູ່ນອກກັບຢູ່ໃນ ຢູ່ໃນນີ້ ຢູ່ໃນນີ້ ຖ້າສາຍໄຟມັນຮົ່ວ ແລະ ນ້ຳປຽກ ອາດຈະແກ່ເຖິງຊີວິດເຮົາເນາະ. ແຕ່ຢູ່ນອກ ມັນຈະເສຍແຕ່ບ່ອນໜຶ່ງ ເຮົາເປັນຫ່ວງຕູ້ ຢ້ານວ່າໜຶ່ງນີ້ ໂຈນມາລັກ ສອງນີ້ ເດັກນ້ອຍມາຂູດມາຂີດ. ແຕ່ຊິເລືອກເອົາຕົວໃດ ວ່າມັນດີຕົວໃດກ່ອນ ລະຫວ່າງຕົວນີ້. ແຕ່ສຳລັບບ່າວຕູນນີ້ ແນວໃດກໍຕາມແຕ່ ປະຢູ່ນອກຫັ້ນລະ. ບ່າວຕູນຄິດວ່າບໍ່ມີດອກຄົນຊິມາລັກຫັ້ນນະ. ມີແນວກັນກໍດີຄືກັນ. ແມ່ນ. ຢ້ານມາກັດມາຂົບ. ແມ່ນ. ຫຍັງ ໝູຫຍັງ ເຂົາປ່ອຍງົວຫຍັງ. ແມ່ນ. ເປັນໄປໄດ້. ເຮົາກໍ ແມ່ນ ເຮົາກໍເຮັດບ່ອນເປີດປິດຢູ່ນີ້ ຕົວຢ່າງເນາະ ຢູ່ນີ້ ບ່ອນເປີດປິດ. ໂອເຄ ບັດນີ້ກໍມີແຕ່ວ່າຊິ ບ່າວຝົນວ່າຊິເມືອບໍ່? ແມ່ນ ຊິອອກໄປສວນກ່ອນ. ຊິອອກໄປສວນບໍ່? ຄັນຊັ້ນກໍຫາກ່ອນນະ ຫ້າມ ອໍ ຫ້າມຕູ້ອອກ. ໂດຍ ຫ້າມຕູ້ອອກກ່ອນ ແລ້ວກໍຈຶ່ງເດີນທາງ. ເອົາ ນ້ອງບອງຈັບກ້ອງໃຫ້ອ້າຍແດ່. ນີ້ແຫຼະຄູ່ມື ເບິ່ງໃນນີ້ເນາະ ມີແນະນຳຢູ່. ມີຄູ່ມືໄວ້ຢູ່ນີ້. ເອີ ເນາະ ເຄື່ອງຊັກຜ້າ ຄູ່ມືຜູ້ໃຊ້. ເອີ ປະກ່ອນ ຕົວນີ້ສຳຄັນເດີ. ນີ້ ເອົານີ້ອອກກ່ອນວ່າຝົນເຮົາ ເພາະວ່າຊິວາງຢູ່ນີ້ກໍ ໄປໃສ? ໂດຍ. ເອົາພຸ້ນບໍ່? ບໍ່ ມັນຊິປຽກ ເຂົາກໍຫຍັບມານີ້. ເລັ່ງເດ້ພາສາເຮົາເອີ້ນ. ມັນໜັກເດ້. 100 ໂລ ບໍ່ໄດ້ກວາ. ໂອ້ຍ ໜັກເດ້. ໜັກ. ຕູດ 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 ຕູດ. ນີ້ ອີງໃສ່ຕຽງກໍໄດ້. ເດ້ ປະຢູ່ຫ້ອງນັ້ນ ບ່ອນນັ້ນ. ຢູ່ນີ້ບໍ່? ໄປ. ອັນນັ້ນສາວເອີ້ນກລູ. ອີງໃສ່ເສົາເຮືອນມັນເປັນຫຍັງຕິ? ຈະໄດ້ງົວຕຳ. ໂອ້ ນີ້ ອັນນີ້ກະຄັນແລ້ວຫ້ອງນ້ຳນ້ອງກະເດີຍ ກະວ່າຫາທີມງານແລ້ວມາເທພື້ນໃຫ້ນ້ອງບອງນີ້ ເພາະວ່າຢ້ານ ເທພື້ນ. ແມ່ນ ນີ້ ຊາຍກະຍັງ ເຮົາກະເທສ່ຳທີ່ມີຫັ້ນແຫຼະ ເພາະວ່າງົບມັນຍັງກະມີແລ້ວ ນຳນ້ອງບອງເພິ່ນ ຜູ້ໃຫຍ່ເພິ່ນໃຫ້ມາ ກະສ່ຳຊື້ປູນກັບຊື້ແຮ່ໜ້ອຍໜຶ່ງ ມາເທສ່ຳນີ້ດອກ ເທ ເອີຫຍັງ ເວົ້າຫຍັງ? ໂອ້ ໜັກເດີນີ້ ບ່າວຝົນ ໜັກເດີ. ຊິຕູດໄດ້ບໍ່? ໄດ້ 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 ແຮງເຮົາແຮງກວ່າ. ເອົາ ພຸ້ນ. ມີແຕ່ໃຫ້ເດັກນ້ອຍຫຼິ້ນບາດນີ້. ໄປ ໄປເອົາຕູ້ຊັກຜ້າອີກບາດນີ້. ມີບ່ອນຈັບຢູ່ບໍ່? ຈັບຢູ່ລຸ່ມເນາະ ເປັນຫຍັງ? ເອີ ມຶງ ໄດ້ບໍ່? ເອົາໄປ. ແນວນັ້ນບໍ່? ເອີ ແນວນີ້ກໍໄດ້. ຫາແນວມາຮອງບັດນີ້. ເຕືອນ ຫ້າມເຂົ້າໄປນອນໃນຕູ້ຊັກຜ້າ. ແມ່ນບໍ່? ເຮີ້ຍ ອ້າວ ເຂົາບໍ່ໃຫ້ໄປນອນແຕ່ບັດນີ້. ກໍແລ່ນນະ ແລ່ນຖອຍມາທາງນີ້. ແລ່ນອີ່ຫຍັງຕິ? ເອີຍ ຕົວນີ້ ເຮັດທໍ່ໃສ່ນີ້ເລີຍ. ເຮັດທໍ່ໃສ່ນີ້ບໍ່? ແມ່ນ ແລ້ວກໍ ຫຼືວ່າບໍ່ຢາກເຮັດ ບໍ່ຢາກໃສ່ຕົວນີ້ກໍໄດ້ ເຮັດໃຫ້ມັນທໍ່ ມັນມາດຕະຖານ. ເອີ ທໍ່ຕົວນັ້ນມາໃສ່ນີ້ເລີຍ. ບໍ່ ທໍ່ນ້ຳຫັ້ນນະ. ເອົາທໍ່ນັ້ນນະ ທໍ່ PC ນະ. ເອີ ແມ່ນໆ ທໍ່ ມັນເວລາຕີງມັນກະ ມັນແຂງ ຕົວນີ້ເວລາຕີງມັນກໍຈະ ບາງເທື່ອມັນຫຼຸດອີ່ຫຍັງ ມັນເໜັງໄດ້ນີ້ ມັນຄືເໜັງໄດ້ນີ້ນະ ຈັ່ງຊີ້. ຕໍ່ແບບໃຫ້ມັນຍ້ອນລົງມານີ້ ແລ້ວກໍເປີດນ້ຳແຊດ. ເອົາບໍ່ໃສ່ຕົວນີ້ກໍໄດ້ ຫຼືວ່າຢາກໃສ່ກໍໄດ້. ເບິ່ງຊິເບິ່ງນີ້ ມີຈັກຂໍ້ຕໍ່ ເບິ່ງຊິເບິ່ງ ເບິ່ງຕົວຢ່າງເນາະ ບ່າວຝົນ. ແຕ່ໃສ? ແຕ່ພຸ້ນເດ້. ບໍ່ຄິດວ່າແຕ່ຫ້ອງນັ້ນເທື່ອ. ເອົາແຕ່ນີ້ແຫຼະ ທາງຫຼັງມັນງ່າຍ. ໃຊ່ ພຸ້ນບໍ່? ໂດຍ. ຫຼືວ່າຕົວນີ້ ນີ້ບໍ່? ນີ້ ຕົວນີ້ກໍໄດ້. ເອີ ຕົວນີ້ກໍໄດ້. ເອີ ນີ້ແຫຼະ ບ່ອນນີ້ແຫຼະ. ຕໍ່ແຕ່ນີ້ໄປພຸ້ນ ແລ້ວມັນຊິເອົາແຕ່ນີ້ກໍໄດ້ ຊິເອົາແຕ່ນີ້ຫັ້ນແຫຼະ. ບ່ອນນີ້ກໍໜຶ່ງ ຄັນຊິເອົາແຕ່ນີ້ ເດ້ ເຈາະອອກມາແຕ່ນີ້ ຈະໃສ່ບວກບ່ອນນີ້ ປຶບ ແລ້ວກໍ ຢູ່ນີ້ບວກ ງໍບ່ອນນີ້ໜຶ່ງ ນະ ເບິ່ງ ງໍ ໜຶ່ງເລີຍຢູ່ນີ້ ງໍປັບ ປັບ ຕາມນີ້ເລີຍ. ງໍອີກບ່ອນນີ້ ນີ້ເດ້ ບໍ່ ຕາມນີ້ບໍ່? ເຮີ້ຍ ຖືກຢຽບເດ້ ຖືກຢຽບເດ້ ຖືກຢຽບ. ເອົາໄວ້ບ່ອນນັ້ນກໍໄດ້. ຖືກຢຽບ ກໍມານີ້ ມານີ້ ມານີ້ ຂຸດຢູ່ນີ້ ຂຸດ ຕັດ ຕັດ ສອງ ຕັດ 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 ເຮົາກໍຂຸດໃສ່ນີ້ເລີຍ. ສາມ ສາມ ສີ່ ຫ້າ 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 ປານໃດ ງໍ ງໍບ່ອນນີ້ເຮັດມີບ່ອນເປີດປິດເລີຍ. ນັ້ນບໍ່? ກໍນັ້ນແຫຼະ ງໍບ່ອນນີ້ບ່ອນເປີດປິດ ແຈັດ ຈຸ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 ດ. ແຕ່ວ່າຍັງຊິເທພື້ນເດ້ ເຮັດອັນໃດ? ມີບັນຫານະ ເທພື້ນ. ຮະ? ຊິເປັນຫຍັງເທພື້ນ? ເອີ ເພາະວ່າເຮົາມີອັນນີ້ເນາະ ເຮົາມີອັນນີ້ເນາະ. ມັນຊິກ່ຽວຫຍັງກັບຕົວນີ້ບໍ່? ບໍ່ ເທພື້ນ ເວລາເຮົາເທພື້ນເຮົາກໍເອົາອອກ. ເອີ ກໍເອົາອອກ. ພໍປົດແຕ່ຕົວນີ້ຊື່. ແມ່ນ ປົດແຕ່ຕົວນີ້. ສົມມຸດວ່າທໍ່ເຮົາສ່ຳນີ້ ມັນສູງສ່ຳນີ້ ເຮົາກໍຕັດ ນີ້ນະ ໃສ່ໂມນີ້ເລີຍນະ ບໍ່ໄດ້ໃສ່ຕົວອື່ນດອກ ໃສ່ໂມນີ້ເລີຍນີ້. ແກະຫົດເຂົ້າ ເຂົ້າໄດ້ບໍ່? ກຸມເປັດ. ປະມານນີ້ແຫຼະນີ້ ຈັ່ງຊີ້ ປຶບ ນ້ຳກໍເຂົ້າເລີຍ ຈືດ ຈືດ ຈືດ. ໂອເຄ ປະມານນັ້ນແຫຼະ ບ່າວຝົນ ຂອບໃຈ. ດຽວບ່າວຕູນຊິຈັດການເອງໂຕນີ້. ເອີ ຂອບໃຈ. ບໍ່ຕ້ອງໂທໃສ່. ໂດຍ. ມີຫຍັງກໍໂທໃສ່. ມີຫຍັງກໍບໍ່ຕ້ອງໂທໃສ່. ຊິຮອດຢູ່ບໍ່ທໍ່ນີ້ ບ່າວຝົນ? ບໍ່. ຮອດຢູ່. ສ່ຳນີ້ເຮົາບໍ່ຕ້ອງໃສ່ສູງດອກເນາະ ເອົາສ່ຳນີ້ພໍ ເອົາຕົວຢ່າງສ່ຳນີ້ ສ່ຳນີ້ ແຕ່ວ່າສ່ຳນີ້ ປຶບ ລົງໃສ່ນີ້ເລີຍ ຕຶງ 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 ນັ້ນນີ້ແຫຼະມັນຕີງເດ້ ເວລາມັນປັ່ນ ນີ້ແຫຼະ ຈຶກ ຈຶກ. ໂອເຄ ມີແຕ່ຈັ່ງຊັ້ນແຫຼະ ບ່າວຝົນ ດຽວມີຫຍັງແລ້ວກໍຊິຕິດຕໍ່ຫາເດີ. ໂດຍ. ໄປ ດຽວຊິຫາກິນເຂົ້າກິນນ້ຳກ່ອນ ພີ່ນ້ອງເອີຍ. ດຽວຫຼັງຈາກກິນເຂົ້າກິນນ້ຳກ່ອນ ຫຼັງຈາກກິນເຂົ້າກິນນ້ຳແລ້ວ ແລ້ວຈະຊິເບິ່ງວ່າຊິເຮັດເລີຍບໍ່. ໄປຫາເອົາຂອງກິນມາເລີຍ. ໃຜໆກໍຄອມເມັນຄລິບບໍ່ຈຽບ. ໂອ້ ໄດ້ ເພິ່ນໃຫ້ນ້ອງ ສະບາຍດີເດີອ້າຍນ້ອງ. ບ່າວຝົນເພິ່ນຊິເມືອ ຂອບໃຈຫຼາຍໆເດີທີ່ມາສົ່ງທໍ່ເດີ. ຂອບໃຈນ້ອງເພິ່ນເດີ. ເສຍຄົນໜຶ່ງ ເສຍຄົນ. ມື້ໃດມື້ໜຶ່ງໄປຢ້ຽມຢາມເນາະ. ໂດຍ. ຍັງຄະລະຫາດ ຄະລືຫາດ ທຸລະກິດ ອານາຈັກ ອານາຈັກບ່າວຝົນ. ອານາຈັກບໍ່? ໂດຍ. ເອົານີ້ໄປບໍ່? ກັບ ໄຮ່ພຸ້ນບໍ່? ໂອ້ຍ ບໍ່ໄດ້ເອົາມາເຄື່ອງກໍບໍ່ແວະເຂົ້າໄປຫາເຮືອນອ້າຍ ເຄື່ອງເນາະ ເຄື່ອງເສື້ອຜ້າແລ້ວ ຈະວ່າຊິມາແຈກ. ຢ້ານຜູ້ໃຫຍ່ເພິ່ນຕິເບິ່ງເລີຍ ເບິ່ງເລີຍວ່າເຮົາບໍ່ໄດ້ແຈກນະ. ໃຫ້ນ້ອງບອງນີ້ແຫຼະ ຕອນນ້ອງບອງຢູ່ກັບບ່າວຕູນ ເພາະວ່າເພິ່ນໃຫ້ນ້ອງບອງກັບບ່າວຕູນ. ຍັງມີເວລາຢູ່. ມື້ນີ້ສາມຄົນກໍ ອ້າຍຈະເຮັດຫ້ອງນ້ຳເລີຍ. ໂດຍ ສາມຄົນ ຕູນກໍແລ່ນ ສາມຄົນໄປ. ບາງເທື່ອນ້ອງບໍ່ໄດ້ໄປຊ່ອຍນຳເດ້. ໂອເຄ ເປັນຫຍັງ. ເພາະຊິຕໍ່ໃຫ້ແລ້ວພັນລະເມຍ. ຫວັງວ່າ 3 ມື້ໜ້າຈະແລ້ວຕໍ່. 3 ມື້ແລ້ວ. ຕາມເບິ່ງບໍ່? ແມ່ນ ຕາມເບິ່ງ. ບໍ່ເປັນບໍ່? ເປັນຢູ່. ບໍ່ເປັນ. ເຮີ້ຍ ສ່ຳນັ້ນຊື່ໆ. ໄປຢູ່ນອກບໍ່ລັກເດ້. ລັກແລ້ວຊິເຮັດຈັ່ງໃດ? ໝູ່ໂຈກໄປໃສ່ກະແຈ. ເຫັນບໍ່ ເຂົາເຮັດນັ້ນເດ້ ຕູ້ຊັກຜ້າ ເຫັນບໍ່? ໃສ່ກະແຈໄດ້ລັອກເນາະ ໃສ່ໂສ້ ເຫັນບໍ່? ອັນຕູ້ຫຍັງ? ຕູ້ແຊ່ນະ ແມ່ນ ແມ່ນ ຕູ້ແຊ່. ເຂົາລັອກໄດ້ໂສ້ ເຫັນບໍ່? 24 ຊົ່ວໂມງນີ້ໄດ້ກິນໄດ້ ແຕ່ວ່າຕ້ອງມີເຈົ້າຂອງ. ແມ່ນ ຄືນ້ອງເວົ້ານີ້ ລັກແລ້ວຊິເຮັດແນວໃດຢູ່ນອກ ເພາະວ່າຄອມເມັນນີ້ຫຼາຍ ເກືອບວ່າ 90% ຄອມເມັນນີ້ໃຫ້ຢູ່ນອກ. ເພິ່ນຢ້ານມັນຊອດ ນະ. ແມ່ນ ເພິ່ນ ເດີນໄຟດີ ເຂົ້າໃຈ ແຕ່ວ່າເຮົາເດີນໄຟດີບໍ່ເປັນຫຍັງ. ແມ່ນ ເຮົາອະທິບາຍເພິ່ນໄດ້ວ່າເຮົາຕ້ອງເດີນໄຟແບບນີ້ແບບນີ້ ຕ້ອງໃສ່ທໍ່ຕ້ານເດີນໄຟເດ້. ຢ້ານໄຟມັນຮົ່ວເດ້. ຢ້ານໄຟຮົ່ວ ເພິ່ນຢ້ານ. ໃສ່ຢູ່ຫ້ອງນ້ຳຄືກັນ ແຕ່ວ່າເຮົາເດີນໄຟ ເວລາເຮົາເດີນໄຟເຮົາຕ້ອງຢ້ານໜູຫຍັງໄປກັດຫັ້ນນະ. ຢ້ານໜູໄປກັດ ໂຕນີ້ມັນອັນຕະລາຍ. ແຕ່ຄັນຢູ່ນອກກະດີລະ ຢູ່ນອກກໍໄດ້ ນ້ອງຄິດວ່າບໍ່ມີໃຜລັກດອກ. ກໍບໍ່ລັກ ແຕ່ວ່າມັນຕາກແດດຕາກຝົນນັ້ນແຫຼະ. ມັນ ເວລາ ຝົນຕົກນະ ມັນກໍບໍ່ຄືນະໄປ. ກໍຄືກໍ ແຕ່ບ່ອນອາບ ບ່ອນອາບມັນ ໂອ້ ມັນຈໍພຸ້ນເນາະ. ມັນ ບ່ອນອາບກໍມັນຢາກນ້ອຍແດ່ ເວລາອາບນີ້ ເວລາອາບກໍຊິໄດ້ອາບເນາະ ເຈີດເຈີດເຈີດ ສະເລີຍນະ. ກໍແມ່ນແຫຼະ ແບບເວລາອາບນີ້ມັນສະເລີຍນະ. ບໍ່ ຫ້ອງ ຄືນ້ອງ ຫ້ອງນ້ຳອ້າຍນີ້ມັນໃຫຍ່ເນາະ. ແມ່ນ ຄືຂອງອ້າຍມັນໃຫຍ່ ຂອງອ້າຍມັນໃຫຍ່ ມັນປະມານເທົ່າໃດ ຂອງອ້າຍ 2 ຄູນ 2 ບໍ່? 2 ຄູນ 3. 2 ຄູນ 3 ມັນກໍໃຫຍ່ຂອງອ້າຍ ອັນນີ້ມັນນ້ອຍ. ບ່ອນອາບມັນໃຫຍ່. ແມ່ນ. ມັນລວມໝົດກໍ 4 ແມັດເລີຍ. ຖ່າຍເລີຍ ມີນ້ອຍກໍແມ່ນເດ້ ບໍ່ຍາກ ບັດນັ້ນກໍຈຶ່ງເຮັດໃໝ່ ກໍ່ຂຶ້ນ ໂດຍສະເພາະແຕ່ຫ້ອງນ້ຳເນາະ ໂດຍສະເພາະແຕ່ຫ້ອງໂຕ ຕູ້ຊັກຜ້າ ກໍ່ເບື້ອງນັ້ນຊື່ ເບື້ອງນີ້ຊື່ ມັນກໍໄດ້ເດ້ ບົນກະລາງ ບົນນ້ອງບອງນອນ. ແມ່ນ ອັນນີ້ແບບຕິດຊົ່ວຄາວຊື່ ເພາະວ່າຂອງນ້ອງເພິ່ນກໍຍັງໄດ້ເທເດ້ ຊິເທພື້ນ. ກໍ່ມານີ້ ຈະກໍ່ຈາກຫ້ອງນ້ຳມາເລີຍ ບໍ່ໄດ້ງາມເລີຍ ແບບ ເກາະມາແຕ່ພຸ້ນມາພີ້ເລີຍບໍ່? ໄປເບິ່ງໃຫ້ແດ່ ມັນທໍ່ມັນນ້ອຍອະນະ. ໄປ ໄປ ເລີຍ ໂອເຄ ຂອບໃຈເດີ. ໂອເຄ ໂອເຄ ຂອບໃຈ ສົມດີ ສົມດີ. ຂອບໃຈຫຼາຍເດີ. ລົບກວນຫຼາຍແລ້ວ. ມື້ນີ້ຢ້ານບໍ່ໄດ້ເຂົ້າດອກ ບ້ານນ້ອງພົນເດີ ເດີ ເດີ. ມື້ອື່ນ ມື້ອື່ນນະ ເພາະວ່າ ເດີ ເດີ ເດີ. ກໍມັນນ້ອຍເດ້ ເທົ່າໃດຊື້? 5 ລ້ານ. 5 ລ້ານບໍ່? ໂດຍ 5 ລ້ານ 7 ແສນ ຊຳຊຸງ ຂອງໄທ. ຂອງຊິບາ ບໍ່ແມ່ນເນາະ ຊິບາເນາະ. ບໍ່ແມ່ນ ນີ້ຊຳຊຸງ. ຈັກແຮງ? ບໍ່ຈື່ແລ້ວ ເພິ່ນວ່າເທົ່າໃດເດ້ແຮງ ມັນມີຢູ່ໃນເຈ້ຍຢູ່. ຄຳເຕືອນ ນີ້ຢ່າງສັ່ງອ່ານຄຳເຕືອນ ອາດເກີດອັນຕະລາຍໄຟຟ້າຊັອດ ໄຟຟ້າຮົ່ວ ແລະ ເພີງໄໝ້. ຢ່າຕິດຕັ້ງເຄື່ອງຊັກຜ້າໃນທີ່ປຽກຊຸ່ມເຊັ່ນ ຫ້ອງນ້ຳ ນັ້ນແຫຼະ ຫຼື ຕຳແໜ່ງສູບນ້ຳ. ນີ້ແມ່ນແຫຼະ ຖືກ FC ເພິ່ນວ່າກໍແມ່ນເດ້. ຖືກແລ້ວ ວາງຢູ່ນີ້. ໂຕນັ້ນບ່ອນອາບເດ້ ບ່ອນອາບມັນປຽກ. ນ້ອງບອງຖືກໆ ພີ່ນ້ອງ ເອົາປົກກະຕິໂຕນີ້. ໃສ່ບ່ອນນີ້ບໍ່? ໄດ້ ໄດ້ ໄດ້ບ່ອນນີ້ບໍ່ໄດ້ ບໍ່ໄດ້ນີ້ ມັນນ້ອຍເດ້. ກໍແມ່ນແຫຼະ ຄືເພິ່ນເມັ້ນນັ້ນແຫຼະ ເຮົາເປັນຫ່ວງ. ບໍ່ ຄັນວ່າ ຄັນອາບນີ້ເດີ ຄັນປະຢູ່ນີ້ໄດ້ ແຕ່ບໍ່ ບ່ອນນີ້ຫ້ອງນ້ຳມັນແຕ່ໃຫຍ່ ໃຫຍ່ເດ້ ນ້ອງວາງນີ້ເຕັມເລີຍພີ້. ອັນ ໂອ້ ແຕ່ວ່າມັນກໍບໍ່ຊັອດເດີ ໄຟຮົ່ວ ແຕ່ວ່າມໍເຕີຢູ່ໃນນີ້ເນາະ ບ່ອນນີ້ມໍເຕີ. ບັດນີ້ ນີ້ ກໍບັດນີ້ຍ້າຍສັ່ງ ນີ້ ມັນຊ່ອງວ່າງບ່ອນນີ້ເລືອກ ນີ້ ກໍມານີ້ ກໍເລີຍ ກໍເລີຍ ໂຕນີ້ ຫ້ອງໜຶ່ງເລີຍ. ກໍຕື່ມເນາະ ສ່ຳນີ້ເນາະ. ກໍຕື່ມບ່ອນວາງຕູ້ຊັກຜ້າ ແມ່ນ ມາພີ້ເລີຍ. ສະຮອດນີ້ເນາະ. ແມ່ນ ເພິ່ນກໍຊິມາຊັກກໍຊັກຢູ່ນີ້ນີ້ ຍ່າງເຂົ້າມານີ້ແມ່ນບໍ່? ແຕ່ປິ່ນໜ້າມານີ້ຊັກ. ໂອ້ ຄັນກໍຫ້ອງນີ້ເລີຍ. ຮອດພີ້ ແຕ່ພຸ້ນມາພີ້ເລີຍ. ຍາວໂພດ. ບໍ່ຍາວ ພໍດີລະວ່າ ນີ້ມັນພໍດີບໍ່ນີ້? ຈັກຍັງ ເບິ່ງ ແມັດໜຶ່ງເນາະ ແມັດໜຶ່ງ ພໍດີເລີຍນີ້ ພໍດີງາມເລີຍນີ້. ໂອ້ ພໍດີງາມ ແມັດໜຶ່ງ. ແມ່ນ ຕັ້ງຢູ່ນີ້ເລີຍນີ້ ຕັ້ງບ່ອນນີ້ໂລດນີ້ ກໍ່ບ່ອນນີ້ປຶບ ປຶບ ໃສ່ລັອກດີໆ ບໍ່ວ່າຫຍັງດອກ ຢ້ານເຂົານັ້ນ ເຂົາໄປ ເດັກນ້ອຍຫຍັງຫັ້ນນະ ເຮົາບໍ່ຢູ່. ເວລາບໍ່ຢູ່ ແມ່ນບໍ່ນ້ອງບອງ? ແມ່ນ. ຢ້ານເຂົາໄປບິດໄປຫຍັງເດັກນ້ອຍມັ້ງນັ້ນ ມັນອັນຕະລາຍ. ບໍ່ມີໄຟເທື່ອ. ມັນ ມັນຄ້າງບໍ່? ມັນເປັນເອງ. ຮະ? ບໍ່ມີໄຟກະຢ່ານີ້ ມັນກະຕີກັບເອງຫັ້ນນະ. ບໍ່ໄດ້ຫັ້ນ ໄຟຫັ້ນແຫຼະ ເຂົາເຫັນບໍ່? ເຂົາເວົ້າແລ້ວບໍ່ເຊື່ອ ບໍ່ໃຫ້ມັນຊຶມ ໄຟມັນຢູ່ຫົວເດ້. ແມ່ນ. ນີ້ກໍຄືກັນ. ຫັ້ນ ມັນມີໄຟມັນຢູ່ນີ້ເນາະ ຍັງມີໄຟ. ຄັກເວີຍລຸ້ນນີ້ ຄັກ ລຸ້ນຂອງໄທເດ້. ຂອງໄທ 5 ລ້ານ. FC ວ່າບ່າວຕູນເອົາເງິນຕົວເອງບໍ່ໄປທ່ຽວ? ເອົາເງິນຕົວເອງຫັ້ນແຫຼະພີ່ນ້ອງເອີຍ ໄປທ່ຽວ. ເພິ່ນວ່າເງິນຜູ້ໃຫຍ່ບໍ່ແມ່ນເດ້ ເງິນຜູ້ໃຫຍ່ທີ່ຊ່ອຍເພິ່ນເຮັດເຮືອນເຮັດຊານ ເພິ່ນບໍ່ໄດ້ເອົາໄປ. ແມ່ນໆໆ ບໍ່ກ່ຽວ. ໄປ ເພິ່ນເວົ້າບໍ່? ເພິ່ນແຊັດມາບໍ່? ບໍ່ ຄອມເມັນ. ໂອ້ ບໍ່ມີດອກ. ອັນນີ້ກໍຄືເງິນ ຊິວ່າເງິນຜູ້ໃຫຍ່ໃຫ້ໄປທ່ຽວບໍ່? ບໍ່ແມ່ນ. ເງິນຕົວເອງ ແມ່ນ ແບບເງິນແບບວ່າ ຢູທູບ. ບໍ່ແມ່ນ ບໍ່ແມ່ນ ຊິວ່າເງິນຜູ້ໃຫຍ່ ຜູ້ໃຫຍ່ກໍວ່າໄດ້ ແຕ່ວ່າຜູ້ໃຫຍ່ເພິ່ນເອົາໃຫ້ ເພິ່ນໃຫ້ແນວນີ້ ເພິ່ນໃຫ້ ໄປທ່ຽວ. ບໍ່ແມ່ນ ເພິ່ນໃຫ້ບ່າວຕູນ ບ່າວຕູນນີ້ 5,000 ແມ່ນ ຊື້ນ້ຳມັນ ເພິ່ນວ່າ ຊື້ນ້ຳມັນ ຊື້ອີ່ຫຍັງ ອີ່ຫຍັງຢາກຊື້ນະ ເພິ່ນວ່ານະ. ເປັນເງິນຂອງບ່າວຕູນແລ້ວ ແມ່ນ. ແລ້ວກະ 10,000 ແມ່ນຂອງນ້ອງບອງນະ ບ່າວຕູນກໍເລີຍ ໂດຍ ແບບສ່ວນຕົວເລີຍ. ແມ່ນໆ ບ່າວຕູນກໍເລີຍເອົາເງິນຈຳນວນນີ້ແຫຼະໄປ ເພິ່ນເຕີມນ້ຳມົກນ້ຳມັນນະ ໄປຊື້ ໄປພານ້ອງໄປທ່ຽວນຳ. ແມ່ນ ພານ້ອງໄປທ່ຽວນຳເລີຍນະ. ກໍບໍ່ໄດ້ໃຊ້ຄົນດຽວດອກ ໃຊ້ນຳກັນຫັ້ນແຫຼະ. ແມ່ນວ່າຊິເອົາເງິນຕົວຜູ້ໃຫຍ່ເພິ່ນ. ບໍ່ແມ່ນ ມັນບໍ່ກ່ຽວເລີຍ ບໍ່ກ່ຽວ ບໍ່ກ່ຽວ ບໍ່ກ່ຽວ. ຕົວນັ້ນ ໂອ້ຍ ເຮົາບໍ່ກ້າຫຍຸ້ງ. ໂອເຄ ແຕ່ຈັ່ງຊັ້ນແຫຼະ ນ້ອງຊິຫາກິນເຂົ້າກິນນ້ຳ ກິນແລ້ວບໍ່ເຂົ້າ? ກິນແລ້ວ. ມາຕິ ກິນເຂົ້ານຳກັນນີ້ເດ້ ຊື້ມາຢູ່. ກິນແລ້ວ. ນີ້ ອາໄສນ້ອງບອງເພິ່ນແຕ່ງພາເຂົ້າ ກິນເຂົ້າກິນນ້ຳແລ້ວຈຶ່ງມາເຮັດນີ້ກ່ອນ ເພາະວ່າຫິວເຂົ້າ. ຕໍ່ນ້ຳ. ໂດຍ ແລ້ວກໍມາຕໍ່ນ້ຳ ເລີຍ. ໂດຍ ຕ້ອງເອົາ ໂອເຄ ເອົາ ໂດຍ ສອດເຂົ້ານີ້ເລີຍ. ເອົາ ສອດຕົວນີ້ງໍມານີ້ ໄປແຕ່ງເດີ ມີປາທູນີ້ ຂ້ອຍຊື້ໃຫ້ແມ່ເດີ. ແມ່ບໍ່ຢູ່ບ້ານ. ອີຫຍັງ? ແມ່ບໍ່ຢູ່ບ້ານ. ແມ່ບໍ່ຢູ່ບ້ານ ໃຫ້ນ້ອງບວນກໍໄດ້ ນ້ອງບວນກໍກິນໄດ້. ເອົາໄວ້ຕອນແລງອັນນີ້ ຕຳຈຸກຕຳແຈ່ວ. ແມ່ນ ກໍມີຢູ່ຕູ້ຢອກຕູ້ເຢັນ. ເອົາໄວ້ຫັ້ນ ກິນ. ເອົາສ່ຳໃດສ່ຳໜຶ່ງກໍໄດ້ ເອົາກິນນະ. ໄປ ໂອເຄ ຮຽບຮ້ອຍພີ່ນ້ອງເນາະ ກະຕາມນີ້ແຫຼະ ປຶກສາບ່າວນົງເພິ່ນ ກະບ່າວນົງວ່າກະເຮັດຕາມນີ້ ແຕ່ພຸ້ນມາພີ້ ຂຸດນີ້ຂຸດນີ້ ເຮັດຊົ່ວຄາວ. ບັດມັນມີເງິນ ບັດມີເງິນກໍຈຶ່ງ ບັດມີເງິນ ແມ່ນ ເຮັດຈັ່ງຊັ້ນຈັ່ງຊີ້. ໂດຍ ເຂົ້າໄປສະບາຍ ເພາະມັນລາຄາແພງພີ່ນ້ອງ. ແມ່ນ ແພງແນ່. ເງິນນ້ອຍໆເດ້ ເປັນ 10 ກວ່າປີຍັງບໍ່ຕາຍເດ້. ໂດຍ 16 ໂລ ໂອ້ ແຮງເດ້. ແຮງ 16 ໂລ ແຮງ ແຮງເດ້ພີ່ນ້ອງເອີຍ ຖືວ່າຄັກກວ່າໂຕຊັກຜ້າບ່າວນົງ ບ່າວນົງຂອງຈີນ. ອັນນີ້ຊຳຊຸງເລີຍນີ້. ຂອງໄທ ລະບົບຊຳຊຸງ. ປັ່ນແຮງສາມຫ້າລະບົບ. ແມ່ນ ເພາະວ່າມີພາສາໄທເລີຍຢູ່ນີ້ ລະບົບເລີຍເນາະ. ແມ່ນ ນີ້ ແມ່ນເລີຍ ຄັກແລ້ວ. ໂດຍ ຈັ່ງຊັ້ນແຫຼະ ອາດຊິເຂົ້າໄປເຮືອນນ້ອງເລີຍກ່ອນ. ຈະໄປພຸ້ນບໍ່? ຈັ່ງໃດຊິແວະມາ. ໂດຍ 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 ໂທບອກເດີ. ໂອເຄ ໂອເຄ ຖ້າມີຫຍັງແລ້ວນ້ອງຊິໂທຫາ. ໂດຍ ໂດຍ ໂດຍ. ຕໍ່ບ່ອນໃດບ່ອນໃດແຫຼະ. ໂອເຄ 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 ໂດຍ ບໍ່ໄດ້ໄປຊອຍເດ້ມື້ນີ້ເດ້. ໂອເຄ ເພາະວ່າຊິເຮັດອັນນີ້ມັນແລ້ວ. ໂດຍ ໂອເຄ ໂອເຄ ມີຫຍັງແລ້ວນ້ອງຊິໂທຫາ. ໂດຍ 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 ໄປ. ຂອງກິນມາແລ້ວ ແລ້ວ ເອົາ ຄືຫຼາຍໂພດ. ຈະເອົາມາໄວ້ຕູ້ເຢັນ. ໄປພີ່ນ້ອງເອີຍ ຫາກິນເຂົ້າກິນນ້ຳກ່ອນ ແລ້ວຈຶ່ງມາຕິດຕັ້ງຕູ້ຊັກຜ້ານ້ອງເພິ່ນ ໄປ. ວ້າ ນ້ອງກິນເຂົ້າກິນນ້ຳແລ້ວບໍ່? ຍັງ. ໂອ້ ຍັງບໍ່ທັນໄດ້ກິນເຂົ້າພີ່ນ້ອງ ໄປ. ດົນແລ້ວບໍ່ໄດ້ມາກິນເຂົ້າກິນນ້ຳ ເອົາອອກເດ້. ນີ້ ປາທູ ໄປຊື້ໃຫ້ພໍ່ແມ່ນ້ອງ. ເຮົາກິນແຕ່ໄຂ່ໄກ່ພໍລະ ກາຍນັ້ນກະປະໃຫ້ພໍ່ແມ່ກໍໄດ້. ເອົາອັນນີ້ນຳນະ. ນີ້ ກິນເລີຍບໍ່? ໂອ້ ບໍ່ມີແຈ່ວເນາະ ຄັນມີແຈ່ວນະຄັກສຸດ. ຖ້າໄດ້ບໍ່? ດົນບໍ່? ກະດົນ. ໂອ້ ຄັນດົນຢ່າລະ ຫິວແຮງ. ບໍ່ດົນປານໃດ. ປະມານຈັກນາທີ? 10 ນາທີ. ໂອ້ 10 ນາທີ ຢ່າລະ ກິນໂລດ ມັນນົວແລ້ວ. ໄປພີ່ນ້ອງເດີ ກິນເຂົ້າເດີພີ່ນ້ອງເອີຍ. ມາເດີ. ເອົາປານິນນຳເດີ. ຮະ ມາເດີພີ່ນ້ອງເອີຍ ກິນເຂົ້າ ຕັ້ງກ້ອງກ່ອນໜ້ອຍໜຶ່ງ. ດົນແລ້ວບໍ່ໄດ້ມາກິນເຂົ້າກິນນ້ຳທີ່ບ້ານນ້ອງບອງ ພີ່ນ້ອງເອີຍ. ບ່າວຕູນລ້າງມືຮຽບຮ້ອຍແລ້ວ ລ້າງຢູ່ຫ້ອງນ້ຳກິນນີ້. ຄືຕັ້ງກ້ອງຢູ່ນັ້ນ? ຮະ? ເຮັດຫຍັງ? ຄືບໍ່ຕັ້ງຢູ່ນີ້? ນີ້ມັນເປັນຫຍັງ? ດຽວຊິມາເອົານ້ຳກິນຢູ່. ເອົາ ຫຍັບນະ ຫາແລ້ວ ຫຍັບນະ ຫຍັບໄປເລີຍ. ທີ່ນັ້ນແຫຼະຄັບ. ມາເດີ ກິນເຂົ້າເດີພີ່ນ້ອງເດີ. ມາ. ແຊບບໍ່? ບໍ່ ໃສ່ແລ້ວ ມັນເຢັນແລ້ວ. ທີແລກນະ ບ່າວຕູນວ່າ ມື້ວານນະ ບ່າວຕູນບອກນ້ອງບອງວ່າ ໃຫ້ນ້ອງວັນຊີເພິ່ນຕິດເລີຍ ເພາະວ່າຢ້ານວ່ານ້ອງເພິ່ນຢາກໃຊ້. ແຕ່ວ່ານ້ອງເພິ່ນໂທຫາວ່າ ວັນຊີກໍບໍ່ວ່າງ. ກໍເລີຍບ່າວຕູນກໍອອກໄປຊື້ທໍ່. ຕົວທໍ່ ຜູ້ໃດເນາະໂທມາ? ຂໍອະນຸຍາດຮັບສາຍກ່ອນພີ່ນ້ອງເດີ. ໄປກິນເຂົ້າພີ່ນ້ອງເອີຍ. ແລ້ວກໍຄິດໄລ່ເມື່ອກີ້ນີ້ ຄໍງໍນີ້ມັນຖືກຢູ່ປະມານຫົກອັນພີ່ນ້ອງ ແຕ່ບ່າວຕູນໄດ້ຊື້ມາແຕ່ສອງອັນ. ຊິໄປຊື້ກໍບໍ່ມີລົດນະ. ຊິໄປຊື້ຢູ່ໜ້າບ້ານນີ້ມີຢູ່ ມີຂາຍຢູ່. ດຽວຊິລອງໂທຖາມລົດອ້າຍນົງວ່າງບໍ່? ຊິອອກໄປຊື້ຄໍງໍນະ ຄໍງໍນີ້ຫົກອັນ ບ່າວຕູນຊື້ແຕ່ສອງ ເຫຼືອສີ່. ຮາໂລ ສະບາຍດີ. ໂດຍ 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 ຕອນນີ້ອ້າຍຢູ່ໃສ? ຢູ່ເຮືອນນ້ອງກະເດີຍບໍ່? ບໍ່ແຫຼະ ບ່າວຕູນເຮັດຫຍັງ? ຫື? ເຮັດຫຍັງຢູ່ຕອນນີ້ບ່າວຕູນ? ກິນເຂົ້າ ມາເດີ. ໂອ້ ກິນເຂົ້າແລ້ວບໍ່? ໂດຍ. ຢູ່ໃສ? ເຮືອນໃຜ? ເຮືອນນ້ອງບອງ. ມາເດີ ອ້າຍນົງ. ຕິວ່າຢູ່ພີ່ນ້ອງເອີຍ ມື້ແລງແລ້ວບ່າວນົງອອກມາ ໄປຄລິບເດີ. ໂດຍ ໂດຍ ໂດຍ. ສະບາຍດີພີ່ນ້ອງເພິ່ນແດ່. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງເດີ. ນ້ອງກໍຖ່າຍຄລິບຄືກັນເດີ. ໂອ້ ສະບາຍດີເດີພີ່ນ້ອງເດີ. ໂດຍ ໂດຍ ນ້ອງວ່າ ໂດຍ ນ້ອງວ່າຊິຖາມລົດອ້າຍວ່າງບໍ່? ນ້ອງຢາກໄປຊື້ອັນ ຄໍງໍບໍ່ພໍຫົກອັນ. ໄປ ໄປໃດ? ວ່າຊິຖາມລົດອ້າຍວ່າງບໍ່? ນ້ອງວ່າຊິຢາກຊື້ອັນນັ້ນ ຄໍງໍນະ ບໍ່ພໍຫົກອັນ. ວ່າງເນາະ ບ່າວຊາຍຢູ່ນີ້. ໂອ້ ມີບ່າວຊາຍຢູ່ຫັ້ນບໍ່? ເອີ ບ່າວຊາຍເດ້. ໂອ້ ຄັນຊັ້ນກໍຫາບ່າວຊາຍເລີຍຊັ້ນ ແຕ່ຫັ້ນ. ໄປຊື້ ໄດ້ບໍ່? ໂອເຄ ໂອເຄ ຈັ່ງໃດເພິ່ນຕອບໄປຫາເດີ. ໂອເຄ ໂອເຄ ໂດຍ ໂດຍ ໂອເຄ ຂອບໃຈ ຂອບໃຈ. ໂດຍ ໂດຍ ໂດຍ. ເອົາລົດບ່າວນົງ ແຕ່ວ່າມີນ້ອງຊາຍ ພີ່ນ້ອງ ນ້ອງຊາຍ ບ່າວຊາຍຫັ້ນນະ ບ່າວຊາຍ ກໍຄືນ້ອງຊາຍຂອງບ່າວນົງເພິ່ນຢູ່ຫັ້ນ ກໍເລີຍ ອ້າຍນົງກໍເລີຍວ່າໃຫ້ບ່າວຊາຍໄປກໍໄດ້. ຊື້ເຂົ້າງໍ ໄປກິນເຂົ້າກິນນ້ຳພີ່ນ້ອງເອີຍ. ໂອເຄ ພີ່ນ້ອງເນາະ ກະແຕ່ວ່າບ່າວຕູນກັບນ້ອງບອງກໍຊິຂໍຕົວກິນເຂົ້າກິນນ້ຳກ່ອນ. ແຕ່ວ່າຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ. ບ່າວຕູນກໍວ່າຊິມາຕໍ່ນີ້ ແຕ່ວ່າຢາກເຂົ້າ ກໍເລີຍມາກິນເຂົ້າກ່ອນ. ດຽວຫຼັງຈາກກິນເຂົ້າກິນນ້ຳແລ້ວລະຊິຕໍ່ທໍ່ ດຽວຊິຕໍ່ທໍ່ ແລ້ວກໍຫຼັງຈາກຕໍ່ທໍ່ແລ້ວກໍຊິສອນເລີຍວິທີໃຊ້ແນວໃດ. ມີຢູ່ບໍ່ເສື້ອຜ້າເປື້ອນ? ມີ. ເສື້ອຜ້າເປື້ອນ ບຶດ. ໂດຍ ໂອເຄ ພີ່ນ້ອງເອີຍ ກະມີແຕ່ວ່າຊິຂໍຕົວກິນເຂົ້າກິນນ້ຳກ່ອນ. ມີແຕ່ວ່າຈັກໜ້ອຍກໍເຈີກັນໃນຄລິບຕໍ່ໄປ ພີ່ນ້ອງນະ. ສຳລັບຄລິບນີ້ ກ່ອນອື່ນໝົດຕ້ອງຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານທີ່ຕິດຕາມຊົມຄລິບຂອງບ່າວຕູນ ຕັ້ງແຕ່ຕົ້ນຄລິບຈົນຈົບຄລິບ ແລ້ວກໍຂອບອົກຂອບໃຈ FC ຫຼາຍໆຄົນຄອມເມັນຕິຊົມ ແລະ ໃຫ້ກຳລັງໃຈບ່າວຕູນ ແລ້ວກໍທີມງານມາຕະຫຼອດ. ເພາະວ່າອີ່ຫຍັງກໍຕາມແຕ່ ນັບຕັ້ງແຕ່ພຸ້ນແຫຼະ ເມືອເຊ ເມືອຊື້ຕູ້ຊັກຜ້າ ແລ້ວກໍມາສົ່ງຕູ້ຊັກຜ້າ ເພາະວ່າທາງເຂົາວ່າ FC ບາງຄົນກໍວ່າ ບ່າວຕູນເປັນຫຍັງຄືໃຊ້ແຕ່ບ່າວຝົນ? ໂຕນີ້ນະ ບ່າວຕູນກໍຢາກບອກວ່າ ທີມງານເຮົາໄດ້ເວົ້າຫຼັງໄມແລ້ວວ່າ ເຮັດແບບນີ້ແບບນີ້ ທາງບ່າວຝົນເອງເພິ່ນກໍວ່າເພິ່ນຢາກເຮັດແບບວ່າ ມັນເອີ້ນວ່າຈັ່ງໃດ ເອີ້ນວ່າແບບໃຫ້ມີຜົນງານນຳໝູ່ແດ່ ເພິ່ນວ່າ. ບ່າວຕູນກໍເລີຍ ໂອເຄ ຄັນຊັ້ນກໍຊິແບ່ງວ່າຊັ້ນ ແບ່ງໃຫ້ບ່າວຝົນເພິ່ນເຮັດຫັ້ນນະ. ແຕ່ທີ່ຈິງບ່າວຝົນກໍຜົນງານຫຼາຍແຫຼະ ເພິ່ນຂັບລົດເບິດມື້ເບິດເວັນເບິດຄືນ. ແລ້ວກໍຂອບອົກຂອບໃຈ FC ທີ່ແນະນຳວິທີວາງຕູ້ຊັກຜ້າ ບໍ່ໃຫ້ວາງໃນທີ່ປຽກ ໃຫ້ວາງພື້ນທີ່ແຫ້ງ. ກໍບ່ອນທີ່ບ່າວຕູນວ່າຢາກວາງແຫຼະ ແຕ່ຕອນແລກກໍນ້ອງບອງວ່າຢາກໄດ້ທີ່ໃນຫ້ອງຫັ້ນນະ ເພາະວ່າຢ້ານໝູ່ລັກເນາະ. ໂອເຄ ກໍສຳລັບຄລິບນີ້ກໍຈັ່ງໃດກໍຂໍໃຫ້ FC ແລ້ວກໍຜູ້ໃຫຍ່ໃຈບຸນ FC ທຸກທ່ານ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ໂອເຄ ພໍ້ກັນໃໝ່ສຳລັບຄລິບນີ້ ຂໍກິນເຂົ້າກິນນ້ຳກ່ອນ ເຈີກັນໃນຄລິບຕໍ່ໄປ. ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເອີຍ. ໄປກິນເຂົ້າຕໍ່ເຮົາ ເອົາ ກິນເຂົ້າ.